ແອມมี่ ເຮັດຫຍັງຢູ່? ອໍ ເຈັກໂຊຊຽວຢູ່. ເປັນຫຍັງ? ເພິ່ນວ່າງບໍ່ຊັ້ນນາ? ວ່າງ ມີຫຍັງບໍ່? ໃກ້ຊິເສັງບັນຊີແລ້ວ ເຂົາລະອຸກໃຈ ເຂົາຍັງບໍ່ເຂົ້າໃຈຊ້ຳນາ. ວ່າ ບັນຊີອີ່ຫຍັງລະ? ບັນຊີກ່ຽວກັບການຈັດສັນໜີ້ຄືນໃໝ່. ຈັກອີ່ຫຍັງ ເປັນຫຍັງວ່າແບບເຮົາເກັບຄືນເງິນຮຽນແລ້ວເນາະ ເຮົາເປັນຫຍັງຕ້ອງເກັບໄວ້ອີກ ເຮົາຕ້ອງຫັກໄວ້ອີກຊີ້ນະ ແລ້ວກະຫັກເລກບັນຊີອີກ. ເຂົາບໍ່ເຂົ້າໃຈ. ອໍ ນີ້ ເຈົ້າໂຊກດີເລີຍ ນີ້ ຂ້ອຍມີຕົວຢ່າງມາ ນີ້. ຂໍ້ນີ້ແຫຼະທີ່ເຂົາບໍ່ເຂົ້າໃຈ. ແມ່ນບໍ່? ແມ່ນ. ນີ້ໆ ມາ ເຂົາຊິອະທິບາຍໃຫ້ຟັງ. ຫັ້ນແຫຼະ ອະທິບາຍໃຫ້ຟັງແດ່. ທຳອິດເຮົາມາເບິ່ງວັນທີ 31 ເດືອນ 12 ນີ້ ທະນາຄານໄດ້ເຫັນດີຈັດສັນໜີ້ໃຫ້ທ່ານສົມສັກເປັນໜີ້ຕ່ຳກວ່າມາດຕະຖານ. ສະແດງວ່າໜີ້ທີ່ລາວເປັນຢູ່ຕອນນີ້ແມ່ນໜີ້ຄວນເອົາໃຈໃສ່ເນາະ ທ່ານສົມສັກນີ້. ສະນັ້ນແລ້ວທະນາຄານຕ້ອງໄດ້ຈົດບັນທຶກເນາະ ແລ້ວກໍຈັດສັນໜີ້ຂອງລາວນີ້ ຈາກໜີ້ຄວນເອົາໃຈໃສ່ນີ້ໄປເປັນໜີ້ຕ່ຳກວ່າມາດຕະຖານ. ບັນທຶກບັນຊີເບື້ອງໜີ້ເປັນໜີ້ຕ່ຳກວ່າມາດຕະຖານ 1291121. ເບື້ອງມີກໍຈະເປັນໜີ້ຄວນເອົາໃຈໃສ່ຂອງລາວເນາະ ບັນຊີທີ່ກ່ຽວຂ້ອງນີ້ 1205111 ເປັນໜີ້ຢູ່ 30 ລ້ານ. ຫຼັງຈາກທະນາຄານຈັດສັນໜີ້ໄປເປັນໜີ້ຕ່ຳກວ່າມາດຕະຖານແລ້ວ ທະນາຄານຕ້ອງໄດ້ເກັບຄືນເງິນແຮຈາກໜີ້ຕົວເກົ່າຂອງລາວ ກໍຄືໜີ້ຄວນເອົາໃຈໃສ່ນີ້ຢູ່ 3 ເປີເຊັນ. 3 ເປີເຊັນຂອງ 30 ລ້ານ ກໍຈະເປັນ 9 ແສນເນາະ. ບັນທຶກບັນຊີເບື້ອງໜີ້ ເປັນເງິນແຮຂອງໜີ້ຄວນເອົາໃຈໃສ່ 3402200. ເບື້ອງມີກໍຈະເປັນລາຍຮັບເນາະ ເກັບລາຍຮັບ ຫັກລາຍຈ່າຍເນາະ ສຳລັບເງິນແຮ 5704220 9 ແສນ. ຫຼັງຈາກເກັບຄືນເງິນແຮແລ້ວ ເຮົາກໍຈະມາຫັກເງິນແຮຂອງໜີ້ຕົວໃໝ່ເນາະ ກໍຄືໜີ້ຕ່ຳກວ່າມາດຕະຖານນີ້ 20 ເປີເຊັນ. 20 ເປີເຊັນຂອງ 30 ລ້ານ ກໍຈະເປັນ 6 ລ້ານນີ້. ບັນທຶກບັນຊີລາຍຈ່າຍ 4701200 ແລະ ບັນທຶກບັນຊີເງິນແຮຂອງໜີ້ຕ່ຳກວ່າມາດຕະຖານ 1299121 ຢູ່ 6 ລ້ານ. ຫຼັງຈາກເກັບຄືນເງິນແຮ ຫັກເງິນແຮແລ້ວ ທະນາຄານນີ້ຕ້ອງໄດ້ໂອນດອກເບ້ຍຂອງໜີ້ຄວນເອົາໃຈໃສ່ຂອງລາວນີ້ໄປເປັນດອກເບ້ຍຄ້າງຮັບທວງຍາກ. ບັນທຶກບັນຊີໜີ້ ດອກເບ້ຍຄ້າງຮັບທວງຍາກເນາະ 1297121 ຢູ່ 3 ລ້ານເນາະ ດອກເບ້ຍລາວນີ້ 3 ລ້ານນີ້ ແລະ ບັນຊີດອກເບ້ຍຄ້າງຮັບຂອງລາວທີ່ກ່ຽວຂ້ອງກໍຄື 1205711 3 ລ້ານ. ຫຼັງຈາກນັ້ນເກັບຄືນລາຍຮັບໄປບັນທຶກໄວ້ບັນຊີດອກເບ້ຍທວງຍາກລອດຫາສະສາງເນາະ. ເກັບຄືນລາຍຮັບ ເຮົາເກັບຄືນລາຍຮັບຈະອອກເປັນລາຍຈ່າຍເນາະ ກໍຄືບັນທຶກບັນຊີເບື້ອງໜີ້ 4109300 ນີ້ກໍຄືເກັບຄືນລາຍຮັບເນາະ ຂອງດອກເບ້ຍທວງຍາກລອດຫາສະສາງໄປເປັນລາຍຈ່າຍຂອງມັນເນາະ 4109300 3 ລ້ານ ແລະ ບັນຊີເບື້ອງໜີ້ທີ່ກ່ຽວຂ້ອງ 2388500 3 ລ້ານເນາະ. ບັດນີ້ມາເບິ່ງວັນທີ 31 ເດືອນ 3 ນີ້ ທະນາຄານໄດ້ເຫັນດີຈັດສັນໜີ້ຄືນໃໝ່ຂອງທ່ານສົມສັກນີ້ໄປເປັນໜີ້ສົງໄສເນາະ ນັ້ນກໍຄືຈັດສັນໜີ້ຈາກໜີ້ຕ່ຳກວ່າມາດຕະຖານໄປເປັນໜີ້ສົງໄສ. ບັນທຶກບັນຊີເບື້ອງໜີ້ ຈົດເລກບັນຊີ 1292121 ນີ້ເປັນໜີ້ສົງໄສເນາະ ແລະ ບັນຊີເບື້ອງມີກໍເປັນໜີ້ຕ່ຳກວ່າມາດຕະຖານ 1291121 30 ລ້ານ. ສະເຕັບຕໍ່ໄປຄືເກົ່າເລີຍ ຈາກຕົວແລກເນາະ ເກັບຄືນເງິນແຮ ແຕ່ຕ້ອງເກັບຄືນເງິນແຮຂອງໜີ້ຕົວເກົ່າ ກໍຄືຕອນນີ້ລາວເປັນໜີ້ຕ່ຳກວ່າມາດຕະຖານເນາະ ກໍເກັບຂອງໜີ້ຕ່ຳກວ່າມາດຕະຖານ 20 ເປີເຊັນຂອງ 30 ລ້ານ ກໍຄື 6 ລ້ານ. ບັນທຶກບັນຊີເບື້ອງໜີ້ ເລກບັນຊີ 1299121 ນີ້ຈະເປັນເງິນແຮຂອງໜີ້ຕ່ຳກວ່າມາດຕະຖານ ແລະ 5701200 ນີ້ເປັນລາຍຮັບເນາະ. ຫຼັງຈາກນັ້ນຫັກຄືນເງິນແຮຂອງໜີ້ຕົວໃໝ່ ທີ່ທະນາຄານຈັດສັນໜີ້ຂອງລາວໄປເປັນໜີ້ສົງໄສນີ້ ເຮົາກໍຫັກເງິນແຮຂອງໜີ້ສົງໄສຢູ່ 50 ເປີເຊັນເນາະ ໜີ້ສົງໄສ 50 ເປີເຊັນຂອງ 30 ລ້ານ ກໍຈະເປັນ 15 ລ້ານເນາະ. ບັນທຶກບັນຊີໜີ້ເປັນລາຍຈ່າຍ 4701200 15 ລ້ານ ແລະ ເງິນແຮຂອງໜີ້ສົງໄສ 1299221. ແຕ່ມາເບິ່ງວັນທີ 10 ເດືອນ 4 ນີ້ ລາວພັດມາຊຳລະເງິນໃຫ້ເນາະ ຈຳນວນ 5 ລ້ານ ແລະ ດອກເບ້ຍລ້ານໜຶ່ງ ເປັນເງິນສົດທັງໝົດເນາະ. ເຮົາກໍຈະມາເບິ່ງ ວັນທີ 10 ເດືອນ 4 ເນາະ ທະນາຄານເຮົານີ້ໄດ້ຮັບຊຳລະຕົ້ນທຶນໜີ້ສົງໄສເນາະ ໄດ້ມາເປັນເງິນສົດເນາະ ເບື້ອງໜີ້ກໍເປັນ 1101100 ຊຳລະຕົ້ນທຶນຢູ່ 5 ລ້ານເນາະ ແລະ ຕົ້ນທຶນຂອງໜີ້ສົງໄສນີ້ທີ່ລາວເປັນຢູ່ນັ້ນກໍເປັນ 1292121 ຢູ່ 5 ລ້ານເນາະ. ຫຼັງຈາກທະນາຄານໄດ້ຮັບຊຳລະ ທະນາຄານຕ້ອງໄດ້ເກັບຄືນເງິນແຮ່ຂອງໜີ້ສົງໄສໂຕນີ້ຕື່ມ 50 ເປີເຊັນ. 50 ເປີເຊັນຂອງ 5 ລ້ານ ຈະເປັນ 2 ລ້ານ 5 ເນາະ. ບັນທຶກບັນຊີເບື້ອງໜີ້ ເງິນແຮ່ຂອງໜີ້ສົງໄສ 1299221 2 ລ້ານ 5 ແລະ ລາຍຮັບກໍຄື 5701200 2 ລ້ານ 5. ທະນາຄານໄດ້ຮັບຊຳລະດອກເບ້ຍອີກດ້ວຍ ເປັນເງິນສົດ 1101100 ລ້ານ 1 ແລະ ລາຍຮັບດອກເບ້ຍ 5102900 1 ລ້ານ. ຫຼັງຈາກນັ້ນ ເຮົາຕ້ອງໄດ້ລ້າງບັນຊີດອກເບ້ຍທວງຍາກ ລໍຖ້າສະສາງ ທີ່ເຮົາໄດ້ບັນທຶກໄວ້ນະ ອອກເປັນລາຍຈ່າຍໂຕນີ້ນະ ທີ່ລູກຄ້າເພິ່ນຍັງບໍ່ໄດ້ມາຊຳລະນະ. ລ້າງບັນຊີທີ່ກ່ຽວຂ້ອງ 2388500 ແລະ 1297121 ນະ ລ້ານກີບ. ເປັນຈັ່ງໃດເນື້ອ ເຂົ້າໃຈບໍ່? ອໍ ເຮົາເຂົ້າໃຈຂຶ້ນຫຼາຍຕື່ມແລ້ວຊັ້ນນະ. ຄັນເປັນແນວນີ້ ເຂົາຄືຊິເສັງບັນຊີໄດ້ຢູ່. ອ້າວ ກໍນັ້ນເຂົາກໍອວຍພອນໃຫ້ເສັງໄດ້ເດີ. ໂອ້ ໂອເຄ ຂອບໃຈ. ຂ້ອຍກໍຂໍໃຫ້ເພິ່ນ ບໍ່ເປັນຫຍັງ ໄດ້ A ຄືກັນເດີ. ໂດຍ ບໍ່ເປັນຫຍັງ. ໂອເຄ ໂດຍ.